ຄັບ ຜົມລົດໄຖມິນິສະກຸງຄັບຜົມ. ມື້ນີ້ນະຄັບ ຜົມຢູ່ທີ່ ສປປ ລາວ ນະຄັບຜົມ. ຜົມໄດ້ມາທຳການເປີດຕົວນະຄັບ ເປີດຕົວແທນຈຳໜ່າຍນະຄັບ ຫຼື ຜູ້ທີ່ດູແລນະຄັບ ຢູ່ທີ່ເມືອງລາວນະຄັບ. ດຽວຜົມຊິຂໍອະນຸຍາດສຳພາດນະຄັບ. ອັນນີ້ຊື່ ປະຍຸດເຈົ້າ. ຊື່ປະຍຸດເນາະ. ແມ່ນ. ອັນນີ້ເປັນລູກຄ້າເກົ່າຂອງຜົມຄັບ ທີ່ຊື້ລົດຜົມມາແລ້ວດົນແລ້ວບໍ່? ກໍປະມານ 2-3 ປີທີ່ຊື້ມາໃຊ້. ປະມານ 3 ປີໄດ້ແລ້ວເນາະ. ຄັບຜົມ. ມື້ນີ້ເພິ່ນຂໍເປັນຕົວແທນ ແມ່ນ ຈຳໜ່າຍນະຄັບຜົມ ແລ້ວກະໄດ້ມີໂອກາດເຂົ້າມາຢູ່ທີ່ ສປປ ລາວ ນະຄັບ. ສຳລັບລົດໄຖມິນິເຊຍກຸງເນາະ ເຄີຍຊື້ມາໃຊ້ຊ່ວງ 3 ປີຫຼັງ ກໍປະມານສອງຄັນ ຊື້ມາທົດລອງໃຊ້ ກໍບໍ່ຄິດວ່າຄຸນນະພາບມັນຊິເປັນຈັ່ງໃດເນາະ ໃນການທົດລອງ. ຫຼັງຈາກທີ່ໃຊ້ມາແລ້ວ ເຫັນວ່າຄຸນນະພາບມັນກະໂອເຄ ດີກວ່າຍີ່ຫໍ້ອື່ນທີ່ວ່າເຄີຍໃຊ້ມາຫັ້ນນະ ກໍເລີຍວ່າສົນໃຈຢາກໄດ້ນຳມາຈຳໜ່າຍໃຫ້ພີ່ນ້ອງຊາວກະເສດເຮົານີ້ເນາະ ໄດ້ນຳໃຊ້ເຄື່ອງທີ່ດີ ມີຄຸນນະພາບ ໂດຍທີ່ວ່າລາຄາມັນກໍບໍ່ແພງເນາະ ນຳໃຊ້ນຳກັນ. ເພິ່ນກໍເລີຍໄດ້ນຳເຂົ້າມາໃຫ້ຈຳໜ່າຍຢູ່ບ້ານເຮົາ. ຄັບຜົມ. ລົດທີ່ເອົານຳເຂົ້າມາຂາຍໃນ ສປປ ລາວ ນະຄັບ ເປັນລົດໄຖທີ່ຖານຜະລິດຢູ່ເມືອງໄທນະຄັບ ລົດໄຖມິນິເຊຍກຸງ ຊຶ່ງຫຼາຍໆຄົນທີ່ຮູ້ຈັກກັນດີນະຄັບ ພີ່ນ້ອງຊາວລາວນະຄັບ ທີ່ເດີນທາງໄປຫາຜົມນະຄັບ ຜົມຂອບຄຸນຢ່າງຍິ່ງນະຄັບ ເດີນທາງໄປຫາຮອດເມືອງໄທນະຄັບຜົມ ໄປຫຼາຍທ່ານຄັບ ແລ້ວກະພີ່ນ້ອງທັງປະເທດລາວນະຄັບ ສປປ ລາວ ເຮົານີ້ສັ່ງຊື້ມາຈຳນວນຫຼາຍຄັນນະຄັບ. ຄັບ. ສົນໃຈລົດໄຖມິນິເຊຍກຸງນະຄັບຜົມ ພີ່ນ້ອງກໍສາມາດຕິດຕໍ່ມາທາງເຮຍຍຸດເພິ່ນໄດ້ເລີຍຄັບຜົມ. ກະດຽວຊິພາເບິ່ງລົດນະຄັບ ວ່າຢູ່ນີ້ເພິ່ນໃຊ້ເຄື່ອງອີ່ຫຍັງນະຄັບຜົມ. ເຈົ້າ ສຳລັບອັນນ່າ ລົດໄຖນາມິນິເຊຍກຸງເນາະ ເລື່ອງເຄື່ອງຈັກເຮົາຈະໃຊ້ເປັນເຄື່ອງຈັກໂບດ້າ 7 ແຮງເນາະ. ສຳລັບບ້ານເຮົາຈະໃຊ້ 7 ແຮງ ໂຕນີ້ ແລ້ວອຸປະກອນທີ່ມາພ່ວງມາກັບລົດກໍຈະມີຜານໄຖເນາະ ແລ້ວກໍມີຜານໂຕຍົກລ່ອງ ຍົກລ່ອງໂຕນີ້ມາໃຫ້ນຳ. ສຳລັບລາຄາທີ່ວ່າເຮົາຂາຍຢູ່ໜ້າຮ້ານ ກໍຈະຕົກຢູ່ປະມານ 5,500,000 ກີບເນາະ ຕໍ່ໜຶ່ງເຄື່ອງ. ໂຕນີ້ເປັນລາຄາເທົ່າກັບໂຮງງານຂາຍເລີຍເນາະ. ແລ້ວສຳລັບອຸປະກອນເສີມທີ່ວ່າຂາຍແຍກ ມັນກໍຈະມີຄາດ ມີລໍ້ຕີດິນ ຫຼືວ່າລໍ້ພວນດິນ ແລ້ວກໍຈະມີລໍ້ມັອກເນາະ. ໂຕນັ້ນເຮົາສາມາດສັ່ງຊື້ໄດ້ ເຮົາພໍຈະຂາຍແຍກໂຕນັ້ນ. ແລ້ວກະຖ້າວ່າສົນຂໍ້ມູນເພີ່ມເຕີມ ຖ້າວ່າສົນໃຈແມ່ນເຂົ້າໄປເບິ່ງທີ່ເພຈຂອງລົດໄຖມິນິເຊຍກຸງປະເທດລາວ ຫຼືວ່າເຮົາຈະພິມເປັນພາສາລາວເຂົ້າໄປເລີຍກໍໄດ້ໂຕນີ້. ເຂົ້າໄດ້ທາງເຟສບຸກ ແລ້ວກໍທາງຢູທູບ ພິມເປັນພາສາລາວເຂົ້າໄປເລີຍ ເຮົາຈະເຫັນໂຕນັ້ນຂຶ້ນມາໄດ້ເລີຍ. ຄຸນປະໂຫຍດນະຄັບ ລົດໄຖມິນິເຊຍກຸງນະຄັບ ຄຸນປະໂຫຍດທີ່ເອົາມານຳໃຊ້ນະຄັບ ມັນຈະສາມາດເຮັດຫຍັງໄດ້ແດ່ນະຄັບ? ຫຼັກໆເລີຍນະຄັບ ໄຖສວນປູກຜັກນະຄັບຜົມ ໄຖສວນປູກຜັກ ໄຖຮ່ອງມັນນະຄັບ ຮ່ອງອ້ອຍນະຄັບ ຮ່ອງເຂົ້າໂພດນະຄັບ ແລ້ວກະພິເສດກໍຄືພ່ວງເຄື່ອງສູບນ້ຳໄດ້ຄັບ ສະບາຍມາກຄັບ ສູບນ້ຳເຂົ້າໄຮ່ເຂົ້ານາ. ອໍ ສູບນ້ຳກໍໄດ້ຢູ່ແມ່ນບໍ່? ໄດ້ຄັບ ໄດ້ດີ ດຽວນະຄັບຜົມ ຢ້ຽມເລີຍ ໂຕນີ້ຄັບ ສາມາດພ່ວງເຄື່ອງສູບນ້ຳໄດ້ນະຄັບຜົມ. ກະດັດແປງເຮັດໄດ້ຫຼາຍຢ່າງຄັບ ນັ້ນຈະເອົາໄປພ່ວງເຄື່ອງຕີເຂົ້າ ເອົາໄປພ່ວງເຄື່ອງສັບຫຍ້າ ເຮັດໄດ້ຄັບ ໂຕນີ້ຄັບ. ກະແຄ່ປົດສາຍພານອອກນະຄັບ ເຈົ້າ ແຄ່ເອົາເຄື່ອງມັນໄປພ່ວງແຄ່ນັ້ນເອງນະຄັບ. ເຄື່ອງທີ່ພີ່ນ້ອງ ສປປ ລາວ ໄດ້ໃຊ້ນີ້ຄັບ ເປັນເຄື່ອງທີ່ກຳລັງຫຼາຍຢູ່ຄັບ 7 ແຮງກໍຖືວ່າໄດ້ ຮັບຄວາມນິຍົມ ກຳລັງແຮງມາຫຼາຍກວ່າເມືອງໄທອີກນະຄັບ. ເມືອງໄທກໍໄດ້ເຄື່ອງ 6.5 ແຮງນະຄັບ ພີ່ນ້ອງ ສປປ ລາວ ໄດ້ເຄື່ອງ 7 ແຮງນະຄັບ. ພີ່ນ້ອງທ່ານໃດຢາກເປັນຕົວແທນນະຄັບ ດຽວໃຫ້ເຮຍຍຸດເພິ່ນແນະນຳ. ເຈົ້າ ສຳລັບອັນນ່າ ຮ້ານຄ້າເນາະ ທີ່ວ່າສົນໃຈຢາກນຳເຄື່ອງເຮົາໄປຈຳໜ່າຍ ຫຼືວ່າເປັນຕົວແທນ ກໍສາມາດຕິດຕໍ່ມາຫາເຮົາໄດ້ເລີຍເນາະ. ແລ້ວກໍສຳລັບຊາວໄຮ່ຊາວນາຮົ້ວສວນ ທີ່ເຮັດຮົ້ວເຮັດສວນຢູ່ແລ້ວ ຢາກມີອຸປະກອນເຄື່ອງຮັບໃຊ້ ໂດຍທີ່ວ່າເຮົາບໍ່ຕ້ອງໃຊ້ເຫື່ອແຮງເຮົາຫຼາຍ ໂດຍທີ່ວ່າແຕ່ກີ້ຫັ້ນເຮົາກໍເອົາຈົກ ເອົາຊ້ວນ ເອົາສຽມເນາະ ໄປຂຸດເຮັດໜານຜັກ ອັນນັ້ນມັນກໍເມື່ອຍ. ບັດນີ້ເຮົາມີອຸປະກອນມາຊ່ອຍແຮງທ່ານ ເຮົາກໍບໍ່ຈະໄດ້ເມື່ອຍຫຼາຍເນາະ. ກໍເປັນການຕອບໂຈດໃນການເຮັດໃຫ້ໄຮ່ນາຮົ້ວສວນເຮົາ ມັນໄດ້ຮັບຜົນປະໂຫຍດ ປະສິດທິພາບ ປະສິດທິຜົນຫຼາຍຂຶ້ນກວ່າເກົ່າເນາະ. ຖ້າວ່າສົນໃຈກໍເຂົ້າມາເບິ່ງກໍໄດ້ຢູ່ທີ່ຮ້ານເຮົາ ເພາະວ່າເຄື່ອງເຮົາກໍມີລໍຖ້າໃຫ້ມາເບິ່ງ. ຖ້າວ່າສົນໃຈກໍຕິດຕໍ່ໄປ ນຳໄປຊື້ ລອງໄປໃຊ້ເບິ່ງເນາະ ເພາະວ່າເຮົາເຄີຍຊື້ມາໃຊ້ແລ້ວເນາະ ຈັ່ງສາມາດມາບອກໄດ້ວ່າຄຸນນະພາບມັນເປັນແນວໃດ ດີຈັ່ງໃດເນາະ. ໂຕນີ້ເຄື່ອງນີ້ດີແທ້ ຖ້າບໍ່ດີເຮົາບໍ່ເອົາມາຂາຍ. ສຳລັບທາງຮ້ານພູວັນດີເຮົາເນາະ ຈະເປັນ ເອີ້ນວ່າເປັນບ່ອນກະຈາຍສິນຄ້າ ແລະ ເປັນຈຸດກະຈາຍສິນຄ້າໃນ ສປປ ລາວເນາະ ທີ່ເຮົາໄດ້ຮັບລິຂະສິດມາຈາກໂຮງງານຢູ່ເມືອງໄທ ມາໃຫ້ກະຈາຍສິນຄ້າໂຕນີ້. ຖ້າວ່າທາງຮ້ານໃດສົນໃຈຢາກນຳໄປຂາຍຕໍ່ເນາະ ກໍສາມາດຕິດຕໍ່ທາງເຮົາໄດ້ເລີຍ ຄືຕິດຕໍ່ມາທາງຮ້ານພູວັນດີ ຕັ້ງຢູ່ບ້ານໄຮ່ ເມືອງປາກງື່ມ ນະຄອນຫຼວງວຽງຈັນ. ເບີໂທລະສັບຕິດຕໍ່ແມ່ນເບີ 02022215901 ເນາະ. ໃຜສົນໃຈກໍຕິດຕໍ່ມາທາງນີ້ໄດ້ເລີຍ ຫຼືວ່າຈະເຂົ້າໄປທາງເພຈເຮົາກໍໄດ້. ທາງເພຈກໍຈະແມ່ນລົດໄຖມິນິເຊຍກຸງ ປະເທດລາວ ພິມເປັນພາສາລາວເຂົ້າໄປເລີຍ. ໂຕນີ້ຕິດຕໍ່ທາງເຟສບຸກ ແລ້ວກໍທາງຢູທູບ ເຈົ້າ.